ເຮລໂລ ສະບາຍດີ, ມື້ນີ້ກໍມາພົບກັບໜ້ອຍສາວລາວໃຕ້ເຊັ່ນເກົ່າເຊັ່ນເຄີຍເນາະ. ຊຶ່ງມື້ນີ້ໜ້ອຍສາວລາວໃຕ້ເນາະ ກໍຈະນຳພາບັນດາທ່ານມາຊົມກ່ຽວກັບຜົນງານສີມືຈາກຫ້ອງເສື້ອໜ້ອຍສາວລາວໃຕ້. ຊຶ່ງບັນດາທ່ານອາດຈະຮູ້ດີເນາະວ່າໜ້ອຍສາວລາວໃຕ້ແມ່ນມີຫ້ອງເສື້ອສຳລັບສິລະປະການສະແດງຕ່າງໆ ລວມທັງຊຸດລາຕີ. ແລະມື້ນີ້ໜ້ອຍສາວລາວໃຕ້ມີຄວາມສົນໃຈໃນຊຸດເຜົ່າໄຕເມີຍ ຫຼືວ່າຊຸດເຜົ່າເມີຍ ຊຶ່ງເປັນແຊກແຊງໜຶ່ງ. ປັດຈຸບັນສ່ວນໃຫຍ່ແມ່ນດຳລົງຊີວິດຢູ່ທີ່ແຂວງບໍລິຄຳໄຊ ແລະຈັດເຂົ້າໃນໝວດພາສາລາວໃຕ້. ການແຕ່ງກາຍແມ່ນມີເອກະລັກສະເພາະຕົນໃນດ້ານການເອຢອງ ໂດຍການຜະລິດດ້ວຍສີໄມ້ລາຍມືຢ່າງຄ່ອງແຄ້ວ ແລະປານີດ ທີ່ເຮັດດ້ວຍຜ້າຝ້າຍ ແລະໄໝມອນ, ສວມໃສ່ສິ້ນມີຫົວມີຕີນ, ສວມໃສ່ເສື້ອແຂນຍາວ ແຊວລາຍດອກສວຍສົດງົດງາມ, ມີຜ້າຝ້າຍສີຂາວຮັດແອວ ແລະມີຜ້າຂຽນຫົວ ທີ່ມີເອກະລັກ ຫຼືວ່າບົ່ງບອກເອີ້ນວ່າເຜົ່າໄຕເມີຍ. ຊຶ່ງໜ້ອຍສາວລາວໃຕ້ແມ່ນມີຄວາມຫຼົງໃຫຼ ແລະຢາກໄດ້ຊຸດນີ້ເຂົ້າມາປະຈຳຢູ່ທີ່ຫ້ອງເສື້ອໜ້ອຍສາວລາວໃຕ້ ແລະໄດ້ມີການສອບຖາມລາຄາແມ່ນຊຸດໜຶ່ງບໍ່ຫຼຸດ 1,200,000 ກີບ. ຂ້າພະເຈົ້າກໍເລີຍຄິດວ່າຊຸດນີ້ແມ່ນມີລາຄາແພງ, ແຕ່ຖ້າຫາກວ່າເຮົາມີຄວາມຄິດໄອເດຍ ຫຼືວ່າມີແນວຄວາມຄິດທີ່ສ້າງສັນ ແລະສາມາດຄວັດແກະລາຍຕ່າງໆ ກໍສາມາດຜະລິດຊຸດເຜົ່າໄຕເມີຍໄດ້. ດັ່ງນັ້ນ ໜ້ອຍສາວລາວໃຕ້ກໍເລີຍມີຄວາມລິເລີ່ມໃນການທີ່ຈະອອກແບບໃນການຖັກແຊວ ເພາະວ່າຂ້າພະເຈົ້າກໍມີສີໄມ້ລາຍມືໃນການປັກຖັກແຊວເນາະ, ກໍຄືເຮັດໃຫ້ຂ້າພະເຈົ້າມີໄອເດຍຄິດວ່າ ຖ້າເຮົາຫຍິບປັກຖັກແຊວດ້ວຍສີມືຂອງເຮົາເອງ ອາດຈະເຮັດໃຫ້ຊຸດນີ້ອອກມາງາມກວ່າຊຸດປົກກະຕິທີ່ມີຈຳໜ່າຍຕາມທ້ອງຕະຫຼາດທົ່ວໄປ. ຂ້າພະເຈົ້າກໍເລີຍຕັດສິນໃຈລົງມືໃນການສັ່ງຕັດເສື້ອ ແລ້ວກໍມາລິເລີ່ມໃນການຫຍິບແຊວ. ນອກຈາກນັ້ນຍັງມີການປະດັບປະດາດ້ວຍແວວວາວຕ່າງໆ ເພື່ອເຮັດໃຫ້ຊຸດນີ້ອອກມາດ້ວຍຄວາມສວຍສົດງົດງາມ ແລະມີເອກະລັກ ແລະເປັນຈຸດເດັ່ນໃຫ້ແກ່ຊຸດເຜົ່າໄຕເມີຍ. ສຳລັບຝີມືຂອງໜ້ອຍສາວລາວໃຕ້ຈະເປັນແນວໃດ ຂໍເຊີນບັນດາທ່ານໄປຕິດຕາມຮັບຊົມກັນໄດ້ເລີຍ. ແລະນີ້ກໍເປັນຊຸດເຜົ່າໄຕເມີຍ ຊຶ່ງໜ້ອຍສາວລາວໃຕ້ເປັນຄົນປະດິດຄິດແຕ່ງ ລວມທັງປະດັບປະດາເອຢອງ ແລະນອກຈາກນັ້ນເປັນສີມືລ້ວນໆຂອງໜ້ອຍສາວລາວໃຕ້ ຊຶ່ງມີໃຈຮັກມັກ ແລະກໍພູມໃຈໃນຜົນງານຂອງຕົນເອງ ຈຶ່ງເນລະມິດໃຫ້ອອກມາເປັນເສື້ອຂອງຊົນເຜົ່າໄຕເມີຍ ທີ່ມີຄວາມສວຍສົດງົດງາມ ແລະໂດດເດັ່ນໃນການສວມໃສ່ ບໍ່ວ່າຈະເປັນແມ່ຍິງລາວ ຫຼືບຸກຄົນຕ່າງໆທີ່ໄດ້ໃສ່ຊຸດນີ້ແລ້ວ ກໍຈະເຮັດໃຫ້ມີສະເໜ່ ແລະມີມົນຂັງ. ສຳລັບທ່ານໃດທີ່ສົນໃຈຢາກໃສ່ຊຸດງາມໆຈາກຫ້ອງເສື້ອໜ້ອຍສາວລາວໃຕ້ ກໍສາມາດຕິດຕໍ່ ຫຼືວ່າສອບຖາມໃນຄອມເມັນ ຫຼືວ່າຂໍ້ຄວາມຕ່າງໆ. ເພາະຊຸດສຳລັບຫ້ອງເສື້ອໜ້ອຍສາວລາວໃຕ້ບໍ່ມີພຽງແຕ່ເທົ່ານີ້ເນາະ, ເຮົາຍັງມີຊຸດເຜົ່າຕ່າງໆທີ່ໃຫ້ກັບບັນດາທ່ານໄດ້ເລືອກສວມໃສ່ ໃນການບໍ່ວ່າຈະເປັນພິທີການຕ່າງໆ ຫຼືການສະແດງຕ່າງໆເນາະ, ສາມາດຕິດຕໍ່ສອບຖາມ ຫຼືວ່າອິນບັອກຫາໜ້ອຍສາວລາວໃຕ້ໄດ້ເດີ. ແລະມາຮອດນີ້ ສຳລັບໜ້ອຍສາວລາວໃຕ້ກໍຂໍຝາກຜົນງານ ແລະຫ້ອງເສື້ອໜ້ອຍສາວລາວໃຕ້ໃຫ້ກັບບັນດາທ່ານທຸກໆທ່ານ ແລະຢ່າລືມກົດໄລກົດແຊເພື່ອເປັນກຳລັງໃຈໃຫ້ກັບໜ້ອຍສາວລາວໃຕ້ ແລະທີມງານ ແລະໃຫ້ກັບໝູ່ຄູ່ທີ່ຍັງບໍ່ທັນຮູ້ວ່າແຂວງຈຳປາສັກຂອງເຮົາຍັງມີຫ້ອງເສື້ອງາມໆທີ່ຄອຍກັບບັນດາທ່ານໄດ້ສວມໃສ່ ແລະຍັງມີລາຄາຖືກ. ມາຮອດນີ້ ຂອບໃຈສຳລັບທຸກໆທ່ານທີ່ເປັນກຳລັງໃຈໃຫ້ກັບໜ້ອຍສາວລາວໃຕ້. ພົບກັນໃໝ່ໃນວິດີໂອຕໍ່ໄປເດີ. ບາຍບາຍ.